ສະບາຍດີເຈົ້າ. ກ່ອນອື່ນເນາະ ເພຈຂອງຂ້ອຍເປັນເພຈທີ່ນ້ອຍເນາະ ແລ້ວເປັນເພຈທີ່ຂ້ອຍມັກລົງຄືຄລິບທຳມະຊາດທີ່ຂ້ອຍໄປທ່ຽວໄປຊີ້ເນາະ ຕາມປ່າຕາມເຂົາ ແລ້ວກໍລົງແນວຢູ່ແນວກິນເນາະ. ອັນນີ້ເປັນຄລິບບ້ານໆຂອງຂ້ອຍເນາະ ເພາະຂ້ອຍຢູ່ຕ່າງແດນໄປຊີ້ນະ ຂ້ອຍກໍເລີຍມັກທ່ຽວນຳທຳມະຊາດໄປຊີ້ນະ ຂ້ອຍກໍເລີຍມັກເອົາຄລິບທຳມະຊາດລົງເນາະ. ຖ້າເອື້ອຍໆຄົນໃດທີ່ສົ່ງຂໍ້ຄວາມມາສ່ວນຕົວ ແລ້ວເຫັນຄລິບທຳມະຊາດຂອງຂ້ອຍບ່ອຍຫຼາຍເນາະ ອັນນີ້ຄືຂໍໂທດເດີ ເພາະຖ້າຂ້ອຍມັກທຳມະຊາດ ມັກໄປຍ່າງປ່າຍ່າງເຂົາ ບາງທີກໍມັກໄປໝ່ອງໃດທີ່ມັນຍ່າງໄດ້ ທີ່ມີວິວງາມໆ ຖ້າຂ້ອຍກໍໄປເບິດ ເພາະຄອບຄົວຖ້າຂ້ອຍມັກໄປທ່ຽວແບບນີ້ເນາະ ບໍ່ມັກເຂົ້າໄປໃນເມືອງ ບໍ່ມັກໄປຢູ່ກັບແສງສີສຽງ ຫຼືວ່າແສງໄຟ ຫຼືວ່າມີຄວັນຫຼາຍໆ ລົດຫຼາຍໆ ຖ້າຂ້ອຍບໍ່ໄປ ຖ້າຂ້ອຍຊິມັກມາແບບນີ້ ເພື່ອແບບວ່າຮ່າງກາຍຈະໄດ້ແຂງແຮງເນາະ ເພາະວ່າຄອບຄົວຂ້ອຍກໍຄືຮ່າງກາຍບໍ່ຄ່ອຍແຂງແຮງຫຼາຍເນາະ ກໍເລີຍການມາໃຊ້ຊີວິດຢູ່ກັບທຳມະຊາດ ຄືເປັນສິ່ງທີ່ດີກັບຄອບຄົວຖ້າຂ້ອຍເນາະ ເພາະເຮົາໄດ້ມາຮັບລົມທຳມະຊາດ ຫຼື ກິ່ນທຳມະຊາດແບບນີ້ຂ້ອຍມັກ ເພາະເຮົາຢູ່ໃນເມືອງຫຼາຍ ແລ້ວມັນຖືກຄວັນ ຖືກຝຸ່ນລະອອງ ຫຼືວ່າອີ່ຫຍັງກໍຕາມເນາະ ມັນກໍເຮັດໃຫ້ເຮົາບໍ່ຄ່ອຍແຂງແຮງເນາະ ແລ້ວເປັນສິ່ງທີ່ດີທີ່ສຸດຄືຢູ່ກັບທຳມະຊາດເນາະ. ຖ້າແມ່ນໃຜເມື່ອຍ ຫຼືວ່າທໍ້ ຫຼືວ່າເຫງົາອີ່ຫຍັງກໍຕາມ ເມື່ອຍກັບງານ ລອງໄປຍ່າງເບິ່ງ ອອກກຳລັງກາຍ ໄປຍ່າງຊົມບອກຊົມວິວແບບນີ້ ແລະ ຈຸເຈົ້າຈະຄົ້ນພົບວ່າຈຸເຈົ້າມັກຫຍັງ. ແຕ່ກ່ອນຂ້ອຍກໍເປັນຄົນໜຶ່ງທີ່ມັກຢູ່ໃນເມືອງຕອນໄວລຸ້ນເນາະ ແຕ່ພໍເຮົາເລີ່ມມີອາຍຸມາຊີ້ ການມາຢູ່ກັບທຳມະຊາດເປັນສິ່ງທີ່ດີທີ່ສຸດ ເພາະທຳມະຊາດບອກເຮົາຫຼາຍໆຢ່າງ ເຮັດໃຫ້ເຮົາສົດຊື່ນແຈ່ມໃສ ແລະ ເຮັດໃຫ້ເຮົາຄິດອອກຫຼາຍຢ່າງວ່າຊີວິດເຮົາຄວນໃຊ້ຊີວິດແບບໃດເນາະ. ຖ້າໃຜຮູ້ວ່າຕົວເອງເມື່ອຍເນາະ ລອງກ້າວອອກມາເບິ່ງ ແລ້ວຈຸເຈົ້າຈະຮູ້ວ່າທຳມະຊາດເນີ້ຍຊ່ວຍໄດ້ຫຼາຍຢ່າງເນາະ ທັງຮ່າງກາຍ ແລະ ຄວາມຄິດຂອງເຮົາ ວ່າຍາມເຮົາເມື່ອຍເຮົາທໍ້ ທຳມະຊາດນີ້ຊ່ວຍໄດ້ທີ່ສຸດເນາະ. ຄອບຄົວກໍຂ້ອຍມີຄວາມສຸກແບບນີ້ ພາກັນອອກມາແບບນີ້ ແລ່ນຂຶ້ນເຂົາ ຍ່າງໂນ ມື້ນີ້ອອກມາຍ່າງຕາມຄອງນ້ຳຄືເກົ່າເນາະ ເອົາອາຫານມາໃຫ້ຫົງກິນເນາະ. ມື້ນີ້ຫົງມາສາມໂຕເລີຍ. ອີກຄົນໜຶ່ງເນາະ ສົ່ງຂໍ້ຄວາມມາທາງ Messenger ຂອງກ້ອຍເນາະ ສົ່ງມາຖາມວ່າ ເອົ້າ ໄປຢູ່ຕ່າງປະເທດ ຄືເຫັນແຕ່ຍ່າງໃນຄອງນ້ຳ ເຫັນແຕ່ໄປຍ່າງຕາມແຕ່ຄອງນ້ຳ ເອົ້າ ໄປຢູ່ຕ່າງປະເທດ ຄືບໍ່ໄຮໂຊເໝືອນຄົນອື່ນເຂົາເນາະ. ສົ່ງຂໍ້ຄວາມຫາກ້ອຍສ່ວນຕົວເດ້ ຂ້ອຍກໍເລີຍຕອບໄປວ່າ ທຸກຄົນບໍ່ຄືກັນ ຂ້ອຍເລືອກໃຊ້ຊີວິດແບບຂອງຂ້ອຍ ຂ້ອຍມັກຢູ່ຕາມຄອງນ້ຳ ຂ້ອຍມັກຢູ່ຕາມທຳມະຊາດ ມັນເຮັດໃຫ້ຂ້ອຍມີຄວາມສຸກ. ຂ້ອຍບໍ່ຈຳເປັນຕ້ອງໄປແຂ່ງຂັນ ຕ້ອງໄປແຕ່ງຕົວໄຮໂຊໄຮໂຊອີ່ຫຍັງທັງນັ້ນ. ຂ້ອຍຢູ່ແບບບ້ານໆ ກິນແບບບ້ານໆເນາະ. ຂ້ອຍຢູ່ແບບນີ້ຂ້ອຍມີຄວາມສຸກ ຂ້ອຍຊິແຕ່ງຕົວແບບໃດ ຂ້ອຍຊິເຮັດຫຍັງ ຂ້ອຍກໍມີຄວາມສຸກໃນແບບຂອງຂ້ອຍເນາະ. ຂ້ອຍຢູ່ແບບນີ້ ທຳມະຊາດແບບນີ້ ມັນກໍເປັນສິ່ງທີ່ດີກັບຂ້ອຍເນາະ. ໃຜມັກແບບໃດກໍເຮັດຕາມທີ່ຄົນນັ້ນມັກເນາະ, ແຕ່ສຳລັບຂ້ອຍມັກແບບນີ້ ເຮັດແບບນີ້ ຕາມໃຈຂ້ອຍແບບນີ້. ຂ້ອຍບໍ່ໄປເດືອດຮ້ອນໃຜ. ຂ້ອຍມີຄວາມສຸກກັບສິ່ງນີ້. ມາຢູ່ຕ່າງປະເທດແລ້ວຕ້ອງໄຮໂຊ ມັນບໍ່ແມ່ນເນາະ. ມາຢູ່ຕ່າງປະເທດເນາະ ກໍໃຊ້ຊີວິດເປັນຂອງຕົວເອງເນາະ, ບໍ່ໄດ້ໄປຕາມໃຜ ບໍ່ໄດ້ໄປໃຊ້ຊີວິດເພື່ອໃຜ ແລ້ວກໍບໍ່ໄດ້ເອົາໃຜມາແບບຢ່າງເນາະ. ຢູ່ແບບຂອງເຮົາດີທີ່ສຸດ.